ສະບາຍດີທຸກຄົນ, ມື້ນີ້ເນາະ ເຮົາກໍຈະມາເຮັດເມນູປູກິນກັນເນາະ. ປູນີ້ຕຶກສົດໆມາຈາກທະເລເລີຍເນາະ, ລຸງໄປຕົກມາມື້ເຊົ້ານີ້. ກ່ອນອື່ນໝົດເຮົາກໍຈະເອົາປູມາລ້າງກ່ອນເນາະ, ແລ້ວກະຈົກໄຂ່ອີ່ຫຍັງມັນຫັ້ນອອກເນາະ, ລ້າງດີໆເລີຍ. ແຕ່ວ່າມື້ນີ້ຈັນຈະບໍ່ໄດ້ເຮັດນ້ຳປຸງເດີ, ຈັນຈະມີແຕ່ຜັດເນາະ, ເພາະວ່ານ້ຳປຸງແລ້ວກໍເຄື່ອງຕ່າງໆຫັ້ນນະ ປ້ານະກຽມໄວ້ແລ້ວ, ເພາະວ່າຈັນໄດ້ລ້າງປູເນາະ. ໂອເຄ ກ່ອນອື່ນໝົດເນາະ ເຮົາກໍຈະເອົານ້ຳມັນໃສ່ກ່ອນ. ຫຼັງຈາກນັ້ນເຮົາກໍຈະເອົາກະທຽມເນາະໃສ່ເລີຍ, ຂົ້ວກະທຽມໃຫ້ຫອມເລີຍເນາະ, ຫອມແລ້ວກໍເຫຼືອງ ແລ້ວກໍເອົາປູລົງເລີຍເນາະ. ຜັດປູ ຫຼືວ່າຂົ້ວປູໄປໃຫ້ອັນມັນສຸກໜ້ອຍໜຶ່ງກ່ອນເນາະ, ເຮົາກໍຈະເອົາໄຂ່ປູລົງໄປນຳ. ແລ້ວປ້າບອກວ່າໃຫ້ປິດຝາໄວ້ກ່ອນເດີ, ປິດຝາໄວ້ໃຫ້ມັນສຸກກ່ອນເນາະ. ນີ້ ຈັນກໍຟ້າວໄຂເອົາແທ້ວ່າມາເປີດເບິ່ງກໍ ອ້າວ ຍັງບໍ່ທັນສຸກຊ້ຳ. ແລະ ອັນນີ້ເນາະ ກໍຈະເປັນອັນນ້ຳປຸງທີ່ປ້າເນາະປຸງໃຫ້ເນາະ, ນ້ຳມັນຜັດຜົງກະຫຼີ່ຫັ້ນແຫຼະເນາະ. ແລ້ວກໍເຮົາກໍແວບມາລັກເອົາໝາກແຕງປ້າໄປກິນກ່ອນ. ນີ້ໝາກແຕງມີຫຼາຍໜ່ວຍເອົາແທ້ວ່າ ເປັນຕາແຊບເອົາແທ້ວ່າເນາະ. ເຮົາກໍຈະລັກໄປໜ່ວຍໜຶ່ງນີ້ ເຫັນບໍ່? ອຸ້ຍ ງາມ. ຫຼັງຈາກນັ້ນເນາະ ເຮົາກໍຈະມາເບິ່ງປູ, ປູກໍເລີ່ມໄດ້ທີ່ແລ້ວເນາະ. ນີ້ຫອມໆ ເຫຼືອງໆ ຈັ່ງຊີ້ເລີຍ. ແລ້ວກໍເຮົາກໍຈະເອົາອັນຜັກຕ່າງໆເນາະລົງໄປ. ຜັກກໍຈະມີຜັກສະນາລີ ຫອມບົວໃຫຍ່ເນາະ, ແລ້ວກໍເອົາໝາກເຜັດໃສ່ໄປແດ່ຈັກສອງສາມໜ່ວຍ ເພາະວ່າປ້າກັບລຸງເຂົາກິນເຜັດບໍ່ຄ່ອຍໄດ້ປານໃດເນາະ. ເຮົາກໍໃສ່ໝາກເຜັດໄປໜ້ອຍໜຶ່ງເນາະ. ຫຼັງຈາກນັ້ນເນາະ ຜັກເລີ່ມໄດ້ທີ່ແລ້ວ ເຮົາກໍເອົານ້ຳຜົງກະຫຼີ່ຫັ້ນຖອກລົງໄປເລີຍ. ຜັດທຸກຢ່າງໃຫ້ມັນເຂົ້າກັນ. ທຸກຄົນ ຄືຕອນນີ້ນະ ກິ່ນນະຫອມແທ້ຫອມວ່າ, ຂ້າງບ້ານຄືຊິວ່າ ເອົ້າ ເຮືອນຫຼັງນີ້ເຮັດອີ່ຫຍັງກິນວະ ຊັ້ນເດເນາະ. ຫອມໆ ຜັດຢູ່ນອກອີກເດເນາະ, ເຂົາເຈົ້າຕ້ອງຄຶດຈັ່ງຊັ້ນແຫຼະ ຈັນວ່າ. ແລະ ຫຼັງຈາກນັ້ນເນາະ ເຮົາກໍແວບມາເນາະ ມາເບິ່ງລຸງອັນຄົວປາແຊລມອນເນາະ, ເພາະວ່າລຸງໄປຕຶກໄດ້ປາແຊລມອນມາໄດ້ຫຼາຍໆໂຕແທ້ວ່າ. ອັນນີ້ກໍຈະເປັນໄຂ່ປາແຊລມອນເນາະ ແລ້ວກໍເຄື່ອງໃນປາແຊລມອນນີ້ ແລ້ວເຮົາກໍຊອຍມາກິນນຳເນາະ. ເຮົາບໍ່ໄດ້ເປັນຄົນໄປຕຶກ ບໍ່ໄດ້ເປັນຄົນຄົວເດ້ ແຕ່ເຮົາເປັນຄົນກິນເນາະ. ອາຫານຂອງເຮົາມື້ນີ້ກໍຈະມີປະມານນີ້ແຫຼະ. ມີແຄຣອດນ້ອຍເນາະ ແລະ ອັນນີ້ກໍຈະເປັນແຈ່ວໝາກເຜັດໃຫຍ່ ມີປູຜັດຜົງກະຫຼີ່ ແລ້ວກໍມາກິນກັນເລີຍທຸກຄົນ.